ພິທີເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາຄວາມເປັນໄປໄດ້ໃນການພັດທະນາລະບົບທັນສະໄໝ ຮອງຮັບໄດ້ໃນວຽກງານວິຊາການ, ຮາດແວ ແລະ ຊອບແວ ເພື່ອຍົກລະດັບວິຊາການຂອງກະຊວງກະສິກຳ ແລະ ປ່າໄມ້ ລະຫວ່າງກະຊວງກະສິກຳ ແລະ ປ່າໄມ້ ຕາງໜ້າໂດຍກົມແຜນການ ແລະ ການຮ່ວມມື ກັບບໍລິສັດ LIT Solution ຈຳກັດ ໄດ້ຈັດຂຶ້ນໃນຕອນແລງຂອງວັນທີ 6 ມິຖຸນາ ປີ 2025 ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ ໂດຍການໃຫ້ກຽດເປັນສັກຂີພະຍານຂອງທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ມີບັນດາຫົວໜ້າ, ຮອງຫົວໜ້າກົມ, ຮອງຫົວໜ້າຫ້ອງການ ບໍລິສັດ LIT Solution ຈຳກັດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ສຸລິຍາ ຈິນດາວົງ ຜູ້ອຳນວຍການບໍລິສັດ LIT Solution ຈຳກັດ ໄດ້ລາຍງານວ່າ ຈຸດປະສົງໃນການເຊັນສັນຍາໃນຄັ້ງນີ້ ແມ່ນເພື່ອຍົກລະດັບວິຊາການຂອງກະຊວງກະສິກຳ ແລະ ປ່າໄມ້ ໃຫ້ສາມາດຮອງຮັບໄດ້ຕໍ່ວຽກງານຂໍ້ມູນຂ່າວສານ, ເປັນສູນກາງຂໍ້ມູນແບບທັນສະໄໝໃນການສັງລວມ, ສະຫຼຸບ ແລະ ສາມາດກວດສອບໄດ້ແບບທັນທີ ໃຫ້ແທດເໝາະກັບການພັດທະນາເສດຖະກິດສັງຄົມໃນປັດຈຸບັນ ແລະ ໃນອະນາຄົດ. ພ້ອມທັງເປັນການຕິດຕາມ, ຄຸ້ມຄອງ, ອຳນວຍຄວາມສະດວກໃນຂົງເຂດພັດທະນາວຽກງານວິຊາການ ໃຫ້ມີຄວາມທັນສະໄໝ, ສະດວກ, ວ່ອງໄວ, ປອດໄພ ແລະ ປະຢັດງົບປະມານ. ເຊິ່ງວຽກງານທັງໝົດ, ບໍລິສັດ LIT Solution ຈຳກັດ ຈະເປັນຜູ້ລົງທຶນທັງໝົດ 100 ສ່ວນຮ້ອຍ.